ສະບາຍດີ ສະບາຍດີ. ເອົາ ໄປທາງໃດນີ້ຫະ? ໄປເອົາຂອງ. ປິ່ນໜ້າພີ້ດູ. ເອົາ ຊິຖາມເລີຍ ຊິໄປເອົາຂອງເນາະ. ໂດຍ. ອັນບ່າວແສນໃຫ້ໄປເອົາ ພີ່ນ້ອງເອີຍ. ໂດຍ. ກໍເລີຍວ່າຊິອອກໄປເອົານຳເພິ່ນ ເພິ່ນວ່າລົດເພິ່ນລົດໃຫຍ່ເຂົ້າມາບໍ່ໄດ້ ຝົນຕົກໃໝ່ເນາະ. ໂດຍ. ລຳບາກແຮງເນາະ. ໂດຍ ຝົນຕົກ. ໂອ້ ປາດ ມັນຊິຂວັດໄດ້ບໍ່ແລ? ຈານ ມັນຊິໄດ້ບໍ່ແລ? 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 ບໍ່ໄດ້ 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 ບໍ່ໄດ້. ຢ້ານເດີ. ເອົາ ລົງກ່ອນພີ່ນ້ອງເອີຍ. ເອົາ ຖອຍ ຖອຍກ່ອນ ຫຼຸດກ່ອນ. ໃສ່ເລກໜຶ່ງ ເລກໜຶ່ງ ເລກໜຶ່ງ ໃສ່ເລກໜຶ່ງ ໃສ່ເລກໜຶ່ງອອກມາ ໃສ່ເລກໜຶ່ງ. ໂອ້ຍ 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 ດຽວ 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 ເລັວ ເລັວ ເອົາໄປໃສ່ເລກສາມເນາະ. ໂອ້ ບໍ່ນະ. ແມ່ນ. ໂອ້ ສະບາຍດີ ສະບາຍດີ. ເອົາ ສະບາຍດີລຸງໂຈ້ຍ ສະບາຍດີບ່າວສັນຍາ. ເອົາ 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 ເປັນຈັ່ງໃດນະ? ໂອ້ ມາພີ້ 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 ຫຍັບມາພີ້ ເຈົ້າ ມາພີ້ ມາພີ້. ເລກຖອຍກໍມີລົດລາວໄດ້. ເອົາ ສະບາຍດີລຸງໂຈ້ຍ. ໂດຍ ໂອ້ ເປີດດູໝວກຫະ. ລາວຊ່ຳເທົານີ້ແຫຼະ. ເປີດດູໝວກຫະ. ໂອ້ ມັນຂາວ ມັນລະອາຍ. ບໍ່ກ່ຽວດອກ ລາວໄປແຕ່ ພີ່ນ້ອງທັງຂ້ອຍນີ້ແຫຼະ. ພີ່ນ້ອງອີກແລ້ວ. ພີ່ນ້ອງອີກແລ້ວ. ອີຫຍັງ ເອົາໄປຢືນຜູ້ ໄປຢືນຄູ່ກັນຜູ້. ພໍ່ແມ່ລາວ ລາວຕາຍປະໃຈຍັງນ້ອຍ. ເອົາ ແມ່ນ ແມ່ນ ຄົນລຸງໂຈ້ຍເຂົ້າໄປຊະ. ຍັງນ້ອຍນີ້ຊ້ຳຢູ່ນີ້. ພໍ່ຍັງຈົນບໍ່ຮູ້ເລີຍ. ຕອນເຈົ້າໄດ້ເບິ່ງອະໄລ ໄດ້ຍິນຂ່າວວ່າພໍ່ຜູ້ນີ້ຜູ້ນັ້ນ ໂອ້ ລູກຫຼານພໍ່ຕູ້ນີ້ແຫຼະ. ລູກຫຼານເຈົ້າອີກນະນີ້ຫະ. ພໍ່ຂອງເຂົານີ້ຊື່ວ່າ ແມ່ຕູ້ເພື່ອນ. ເອົາ ພີ່ນ້ອງເອີຍ ຫຼັງຈາກຝົນຕົກໃໝ່ເນາະພີ່ນ້ອງ ທາງເຮືອນບ່າວແກ້ວກະມີແຕ່ນ້ຳແຕ່ໃນເນາະ ທາງຖະໜົນຫົນທາງກະເຂົ້າມາບໍ່ໄດ້ເນາະ. ບ່າວແສນກະໂທໃຫ້ໄປເອົາເຄື່ອງເນາະພີ່ນ້ອງເນາະ. ບ່າວຫຼ້າກະຊິໄດ້ໄປນຳເພິ່ນພີ່ນ້ອງ ລົດບ່າວຫຼ້າກະອອກບໍ່ໄດ້ເນາະ. ບ່າວຫຼ້າກະຊິໄປນຳເພິ່ນ ອາໄສໃຊ້ລົດໄຖໄປເນາະ. ນີ້ພີ່ນ້ອງເອີຍ ສະບາຍດີ ສະບາຍດີ. ເອົາ ໄປທາງໃດນີ້ຫະ? ໄປເອົາຂອງ. ປິ່ນໜ້າພີ້ດູ. ເອົາ ຊິຖາມເລີຍ ຊິໄປເອົາຂອງເນາະ. ໂດຍ. ອັນບ່າວແສນໃຫ້ໄປເອົາ ພີ່ນ້ອງເອີຍ. ໂດຍ. ກໍເລີຍວ່າຊິອອກໄປເອົານຳເພິ່ນ ເພິ່ນວ່າລົດເພິ່ນລົດໃຫຍ່ເຂົ້າມາບໍ່ໄດ້ ຝົນຕົກໃໝ່ເນາະ. ໂດຍ. ລຳບາກແຮງເນາະ. ໂດຍ ຝົນຕົກ. ເຫັນບໍ່ພີ່ນ້ອງ? ໝູນ້ອຍ ພຸ້ນ ອຸດາດ ອຸດາດ. ນີ້ພີ່ນ້ອງເອີຍ ເຮົາກໍຊິອອກໄປເອົາເຄື່ອງເອົາຂອງກ່ອນພີ່ນ້ອງເອີຍ. ຮະ? ອໍ ໄປເອົາບ່ອນນັ່ງກ່ອນ. ເອົາ ແດດແຮງເນາະ ແດດເນາະ. ກໍຄືບໍ່ເອົາກຸບແບບລູກເຈົ້າຫັ້ນ ອັນນັ້ນເອົາປົກອັນໃດ ກະຈ້ອງ ກາງເອົາ. ຝົນຕົກເຊົາແລ້ວກະແດດພີ່ນ້ອງເອີຍ ແດດຮ້ອນແຮງ. ເອົາ ກາງໃຫ້ລູກ ກາງໃຫ້ລູກ. ເອົາໄວ້ນັ່ງ ດຽວເປັນແດດ ເປັນແດດ ເປັນໄຂ້ພີ່ນ້ອງເອີຍ ດຽວເປັນໄຂ້ເປັນໜາວອີກບາດນີ້. ເອົ້າ ຮ້ອນອີ່ຫຼີພີ່ນ້ອງເອີຍ. ເຮືອ ດຽວຍັງຕອນແລງຈະຕົກອີກແລ້ວ ຕອນແລງຄ່ອຍຕົກອີກເນາະ. ໂອ້ຍ ລຳບາກ ແດດມັນແຮງວ່ະ. ຟັງເບິ່ງຝົນກ່ອນ ບໍ່ຮູ້ວ່າຊິເອົາລົດອອກໄດ້ບໍ່ພີ່ນ້ອງເອີຍເນາະ. ເຮົາກໍຊິອອກໄປຂ້າງນອກກ່ອນ. ປົກກະຕິຝົນຕົກໄປນີ້ມັນຊິເຢັນນະ. ບໍ່ ອັນນີ້ຍິ່ງຕົກຍິ່ງຮ້ອນເນາະ. ແມ່ນໆໆ ຝົນຕົກແລ້ວກໍອາກາດຮ້ອນ. ເອົາ ໂອເຄພີ່ນ້ອງ ເຮົາຊິເບິ່ງອັນທາງອອກພີ່ນ້ອງວ່າມັນຊິສ່ຳໃດ. ນີ້ ໂອ້ຍ ໄປດູກັນພີ່ນ້ອງເອີຍ ນ້ຳເຕັມໄຮ່ເຕັມນາພຸ້ນ ທາງເຂົ້າກໍລຳບາກແດ່ ໝາກມ່ວງພີ່ນ້ອງເອີຍ ປູກດົກໆ. ຄືບໍ່ໄປທາງນະ ມັນງ່າຍກວ່າບໍ່? ທາງນັ້ນມັນໂຄ້ງ. ອໍ ນີ້ເນາະເອີຍ ນີ້ເສັ້ນທາງນີ້ພີ່ນ້ອງ ອັນນີ້ລຳບາກໄດ໋ພີ່ນ້ອງເອີຍ. ຝົນຕົກໃໝ່ພຸ້ນ ໂອ້ ດິນເຊາະ ນີ້ ຊ່ຳນີ້ ຍາມເຮັດນາຈະວ່າໃຫ້ໄປບໍ່ໄດ້ແລ້ວ. ອໍ ຍາມເຮັດນາໄປບໍ່ໄດ້ເລີຍເນາະ. ໂດຍ. ອໍ ມີແຕ່ລົດຈັກ ລົດຈັກໄປເຮັດນາແລ້ວ. ອໍ ນີ້ນະ ບໍ່ໄດ້ໄປເປາະ ໄປໃສ? ໂດຍ. ອໍ ນີ້ພີ່ນ້ອງເອີຍ ນ້ຳກໍໄຫຼລົງມາພີ້ພີ່ນ້ອງເອີຍ. ໂອ້ ປາດ ມັນຊິຂວັດໄດ້ບໍ່ແລ? ຈານ ມັນຊິໄດ້ບໍ່ແລ? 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 ບໍ່ໄດ້ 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 ບໍ່ໄດ້. ຫຍັບເດີ. ເອົາ ລົງກ່ອນພີ່ນ້ອງເອີຍ. ເອົາ ຖອຍ ຖອຍກ່ອນ ຫຼຸດກ່ອນ. ໃສ່ເລກ 1 ເລກ 1 ເລກ 1 ໃສ່ເລກ 1 ໃສ່ເລກ 1 ອອກມາ ໃສ່ເລກ 1. ໂອ້ຍ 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 ດຽວ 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 ເລັວໆ ໃສ່ເລກ 3 ເນາະ. ໂອ້ຍເນາະ ເຮັດໄດ້ບາດນີ້ ຖອຍກັບຄືນໄດ້ບໍ່ລະບາດນີ້? ອອກ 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 ອັນຕະລາຍເດ້ນະ. ໃສ່ເລກ 1 ໃສ່ເລກ 3. ເລກ 1. ເອົາ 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 ຕິດໃໝ່ ຕິດໃໝ່. ທາງເບິ່ງພີ່ນ້ອງເອີຍ ລົດບາລາຈົນອອກບໍ່ໄດ້ແຫຼະພີ່ນີ້. ຈັ່ງວ່າຊິຍ້າຍເພິ່ນອອກໄປຢູ່ນອກດີກວ່າພີ່ນ້ອງເອີຍ ມັນຈັ່ງສະບາຍແດ່. ຮາດຊະ ເນາະ ປາດໂທ້ ຫົນທາງ. ເລັ່ງຈ້ຳເລີຍ. ເອົາສອງເດີ ເລັ່ງ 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 ບໍ່ ເລັ່ງຈັກກ່ອນ. ເລັ່ງແລ້ວບໍ່? ໂອ້ ຂຶ້ນ ຖອຍ ຖອຍ ບໍ່ໄດ້ແລ້ວລະ. ໂອ້ ເດັກໆກໍມາຊ່ອຍ. ເອົາ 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 ໄປນະແມ່ ໄປນະແມ່. ເອົາ ເອົາເລັວ ເລັວ. ໂອ້ ທາງກໍຍາວ. ເອົາ ເວນນຳທາງອີກບາດນີ້. ບໍ່ໄດ້ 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 ບໍ່ໄດ້ແລ້ວ ບໍ່ໄດ້ເລີຍ. ໂອ້ຍ ປາດໂທ້ ໂຍ່ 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 ໂຍ່. ນີ້ມັນສູງອັນນີ້ ມັນຂຶ້ນບໍ່ໄດ້ດອກ. ບໍ່ ພີ່ນ້ອງເອີຍ ອີຫຍັງລະບາດນີ້ ໄປບໍ່ໄດ້ເລີຍແຫຼະ ລົດໄຖ ລົດຈັກ ພີ່ນ້ອງເອີຍ ຍອມ ຍອມ ຍອມແບບນີ້ ເອີຍ ພຸ້ນ ລົດຈົນອອກບໍ່ໄດ້ແຫຼະພີ່ນ້ອງ ພຸ້ນ ໂອ້ ໄປຕໍ່ເລີຍບາດນີ້ ໄປ. ປາໂທ້ ເອົາ ໂອເຄ ພີ່ນ້ອງເອີຍ ດຽວໄປເບິ່ງບ່ອນທາງໜ້າວ່າຊິເປັນຈັ່ງໃດຕໍ່ ພີ່ນ້ອງເອີຍ ໂອເຄ ພີ່ນ້ອງເອີຍ ຫົນທາງກໍລຳບາກເນາະ ອັນນີ້ຈະເປັນໃຈກາງທົ່ງນາ ພີ່ນ້ອງເອີຍ ໃນໝູ່ບ້ານເພິ່ນເນາະ ອັນນີ້ກໍຈະຫົນທາງໄປ ພີ່ນ້ອງເອີຍ ໜ້າຝົນນີ້ເຂົ້າມາບໍ່ໄດ້ເລີຍ ພີ່ນ້ອງ ເພາະວ່າເພິ່ນຈະເຮັດນາຕັນເລີຍ. ມັນຈະເປັນໝູ່ບ້ານໜຶ່ງ ຢູ່ນີ້ໝູ່ບ້ານໜຶ່ງ ອັນນັ້ນກໍອີກຢູ່ໝູ່ບ້ານດຽວກັນແຫຼະພີ່ນ້ອງ ແຕ່ເປັນຄຸ້ມ ຄຸ້ມໃຜຄຸ້ມມັນເນາະ ແຕ່ໜ້າຈະເປັນບ້ານ ອັນນີ້ກໍຄຸ້ມໜຶ່ງອີກພີ່ນ້ອງເອີຍ ແລ້ວກໍຄຸ້ມໜຶ່ງອີກທາງພີ້ເນາະ ເພາະວ່າເພິ່ນຊິກະແຈກກະຈາຍກັນໄປພີ່ນ້ອງເອີຍ ແຍກກັນຢູ່. ອັນນີ້ເຮົາກໍຈະອອກໄປບ້ານອາເບີຍພີ່ນ້ອງເອີຍ ອອກໄປດິນບ່ອນເພິ່ນຊິຊື້ຫັ້ນແຫຼະ. ປາດໂທ້ ພີ່ນ້ອງ ມັນສ່ຳໜ້ານາເລີຍພີ່ນ້ອງເອີຍ. ກົກເຂົ້າກຳລັງເກີດໃໝ່ພີ່ນ້ອງເອີຍນີ້. ຝົນຕົກມາໄດ້ທິດໜຶ່ງແລ້ວ ກົກເຂົ້າເກີດເລີຍ. ຕົ້ນໝາກມ່ວງພີ່ນ້ອງ. ໄປເລີຍບາດນີ້. ທາງຂຶ້ນພີ່ນ້ອງເອີຍ. ວິດນີ້ໄປກໍໂອເຄພີ່ນ້ອງເອີຍ ກໍບໍ່ມີຫຍັງດອກບາດນີ້ ວິດນີ້ ໄປສະດວກຢູ່ແບບ ໂອເຄພີ່ນ້ອງເອີຍ ຈະຣີວິວທາງອອກໄປອີກເທື່ອໜຶ່ງ. ອັນນີ້ກໍຕົ້ນຜັກติ้ວພີ່ນ້ອງເອີຍ ມີດອກນີ້ຄືດອກຊາກຸຣະນີ້ ຂາວງາມອີ່ຫຼີ. ປາດໂທ້ ໂອ້ ນີ້ດອກຜັກติ้ວພີ່ນ້ອງ. ຕົ້ນດອກຊາກຸຣະເມືອງລາວພີ່ນ້ອງ. ດອກຂາວໂພນເລີຍ. ໂອ້ ຕາຍແລ້ວບາດນີ້ ໂອ້ຍ ຢືນບໍ່ໄດ້ແລ້ວ ຢືນບໍ່ໄດ້ແລ້ວ. ເອົາ ພີ່ນ້ອງເອີຍ ນັ່ງກ່ອນ ຍັງອີກໄກເຕີບພີ່ນ້ອງ. ອ້າວ ພີ່ນ້ອງເອີຍ ກະເດີນທາງ ລົດໄຖມັນເຕັ້ນພີ່ນ້ອງເນາະ ກະເດີນທາງໄປບ້ານອາເບີຍພີ່ນ້ອງເອີຍ. ຈາກບ້ານໂຕເກົ່າກະປະມານ 5-6 ຫຼັກລະພີ່ນ້ອງ ແຕ່ວ່າທາງມັນລຳບາກຫຼາຍເນາະ ກວ່າຈະເດີນທາງໄປຮອດ ມັນກະລຳບາກແດ່ພີ່ນ້ອງເອີຍ. ຄືບໍ່ກາງຮົ່ມອະ ເປັນຈັ່ງໃດ? ລູກແດດ ຮັບເລີຍ. ອ້າວ ພີ່ນ້ອງເອີຍ ຍັງໄກເຕີບພີ່ນ້ອງເອີຍ. ເອີຍ ຂີ່ລົດໄຖມາພີ່ນ້ອງ ເພື່ອຈະຮອດ. ເອີຍ ມາພີ່ນ້ອງເອີຍ ກະເດີນທາງມາຮອດເດັດສຸມແຫຼະພີ່ນ້ອງເອີຍ ຈະເຂົ້າໄປແວ່ເຮືອນອາເບີຍກ່ອນພີ່ນ້ອງເອີຍເນາະ. ເພາະວ່າທາງບ່າວແສນເພິ່ນກະໄດ້ມາຖ້າຢູ່ທາງເຮືອນອາເບີຍພີ່ນ້ອງເອີຍ. ເຮົາກະເດີນທາງອອກມາຂ້າງນອກເນາະ ພາເພິ່ນມາເອົາເຂົ້າຂອງເນາະພີ່ນ້ອງ. ພວກລາກະຊິໄດ້ກັບເຂົ້າໄປຄືນຄືເກົ່າພີ່ນ້ອງເອີຍ ເພາະວ່າໄອ້ລົດຈັກກະປະຢູ່ໃນພີ່ນ້ອງ ເອົາລົດຈັກອອກມາບໍ່ໄດ້ ດິນມັນເປື້ອນແຮງ. ໂອ້ ພີ່ນ້ອງເອີຍ ໃກ້ຊິຮອດເຮືອນບ່າວອາເບີຍແຫຼະເນາະ. ທາງໄອ້ແກ້ວກັບຜູ້ລູກກະນອນປະ. ສະບາຍດີອີກທີໜຶ່ງ ລູກເນາະ. ເອົາໄປເບິ່ງກັນພີ່ນ້ອງ ຍັງບໍ່ໄກປານໃດ ວ່າເພິ່ນ ວ່າແສນຊິເອົາຫຍັງມາຝາກເພິ່ນແດ່ພີ່ນ້ອງເອີຍ. ເອົາ ພີ່ນ້ອງ ເພິ່ນຈະໄດ້ຫຍັງໃຫ້ບາດນີ້? ຫິວນ້ຳນະ ມາລຸ້ນກັນ. ເອົາ ໂອເຄ ສະບາຍດີ ສະບາຍດີ. ເອົາ ໂອເຄເນາະພີ່ນ້ອງເນາະ ມາຮອດແລ້ວເນາະ ມາລຸ້ນກັນວ່າເພິ່ນຈະເອົາເສື້ອຜ້າຫຍັງໃຫ້ເນາະພີ່ນ້ອງເນາະ. ເປັນຈັ່ງໃດ? ເອົາ ສະບາຍດີ. ໂອ້ຍ ສະບາຍດີ. ຝົນຕົກ ຝົນຕົກ. ເອົາເລີຍ ເອົາເລີຍ. ຮະ? ມັນບໍ່ໄດ້ແຫ້ງແລ້ວ ຝົນຕົກ ລົດຈົນເອົາອອກມາບໍ່ໄດ້ ຈົນນັ່ງລົດອັນນີ້ເຂົ້າມາໄວ້ ປະລົດໄວ້ຢູ່ໃນພຸ້ນ ຮູ້ຈັກ. ຮະ? ລົດໄຖເພິ່ນມາ. ເອີ. ລົດໄຖໃຜນະ? ຮະ? ໄຖທາງຊາວບ້ານບໍ່? ເອີ ຝາກໄວ້ແຕ່ເຮືອນເຂົາແຫຼະ ເພາະວ່ານ້ຳຖ້ວມທົ່ງໄຮ່ທົ່ງນາເບິດແລ້ວ. ແຮງອີ່ຫຼີເດ້. ເອີ ແຮງອີ່ຫຼີ. ແຮງອີ່ຫຼີ ແຂ່ງມາບ່ອນຊ່ວງນີ້ນະ. ເອີ ໂດຍໆ ເຫັນວ່າເຈົ້າໂທມາກໍເລີຍວ່າ ໃຫ້ເພິ່ນອອກມາເອົາຂອງວ່າ ເລີຍຕິດຕາມເອົານຳ. ນັ້ນແຫຼະ ຄັນວ່າລົດຂ້ອຍເຂົ້າໄປກໍຄືຊິລຳບາກຫັ້ນນະ. ລຳບາກຢູ່ ຄາພຸ້ນແຫຼ້ວ. ແຕ່ວ່າ ພໍໄດ້ຊື້ມາຕັ້ງແຕ່ວານນີ້ ບໍ່ໄດ້ຂຶ້ນມາ ແລ້ວກໍຊື້ເຄື່ອງໄວ້ແລ້ວ ຕັ້ງແຕ່ມື້ກ່ອນ ຕັ້ງແຕ່ມື້ຂຶ້ນມາພຸ້ນແຫຼະ ແລ້ວບັດນີ້ ໂອ້ ແຕ່ວ່າຊິກັບເມືອມື້ແລງຫັ້ນນະ ແລ້ວເຮົາຢາກກັບເມືອນຳຫັ້ນນະ. ແມ່ນໆໆໆ ອ່ະ ລໍຢູ່ວ່າມື້ໃດເພິ່ນຊິຊື້ທີ່ໃໝ່ໃຫ້ນະ. ກະມື້ອື່ນນີ້ແຫຼະ ກະຊິໄດ້ຍ້າຍອອກມາຢູ່ພີ້ແຫຼະ ມື້ອື່ນມື້ຮືນີ້ແຫຼະ. ເອີ ຟັງເບິ່ງມື້ອື່ນມື້ຮືນີ້ແຫຼະ. ເອີໆໆ ແມ່ນໆໆ ເນາະ ແມ່ນໆ ມື້ອື່ນນີ້ຖືວ່າມາຈ່າຍເງິນນະເນາະ. ເອີ ເທົ່າໃດລາຄາດິນນະ? ປະມານ 14 ລ້ານນີ້ແຫຼະ. 14 ລ້ານ 14 ລ້ານເນາະ. ແມ່ນໆ ດີໃຈນຳລາວເດ້. ເອີ ເອົາມາຢູ່ນຳກັນນີ້ແຫຼະ ພີ່ນ້ອງເອີຍ. ເພິ່ນພໍດີແລ້ວກໍຢູ່ໃກ້ກັນເນາະ. ເອີ ແມ່ນໆໆ ຖ້າເພິ່ນຢູ່ໃນໆ ກໍເຂົ້າໄປຊ່ວຍເຫຼືອກໍຍາກແດ່. ແມ່ນແຫຼະ ມັນກໍໄປກັນມາເຮົາກໍຍາກແດ່ນະ. ແມ່ນ ຂະໜາດລົດຈັກກໍຍັງ ອັນນ່າ ຂະໜາດມາທາງໃຫຍ່ເຮົານີ້ນະ ນີ້. ເອີ ມາກັບໃຜນະ ລຸງໂຈ້ຍບໍ່? ລຸງໂຈ້ຍກໍມາ. ເອົາແລ້ວ ເພິ່ນມານຳນະ ສາວເບິ່ງ ເສີມຫຼໍ່ແລ້ວ. ໄປເສີມຫຼໍ່ບໍ່? ເອີ ພາໄປຕັດຜົມບໍ່ນະ? ແມ່ນ ເສີມຫຼໍ່ແລ້ວ. ໂອ້ ສະບາຍດີ ສະບາຍດີ. ເອົາ ສະບາຍດີລຸງໂຈ້ຍ ສະບາຍດີບ່າວສັນຍາ. ເອົາ ເປັນຈັ່ງໃດນະ? ໂອ້ ມາພີ້ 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 ຫຍັບມາພີ້ ເຈົ້າ ມາພີ້ ມາພີ້. ເອີ ເລກທອຍກໍຢູ່ໃນລົດລາວໄດ້. ເອົາ ສະບາຍດີລຸງໂຈ້ຍ. ໂອ້ ເປີດດູໝວກຫະ. ລາວຊ່ຳເທົານີ້ແຫຼະ. ເອີ ເປີດດູໝວກຫະ. ໂອ້ ມັນຂາວ ມັນລະອາຍ. ບໍ່ກ່ຽວດອກ. ບໍ່ເປັນຫຍັງ ບໍ່ເປັນຫຍັງ. ເຂົາຢາກເບິ່ງຊົງຜົມ. ໂອ້ ເພື່ອຊິໄດ້ສີຜົມຊ່ຳນີ້ ເອີ ທຳມະດາເດີ. ເພາະວ່າໃຫ້ຮອດຈຸກຊີ້ ສີຂາວຂຶ້ນ. ເອີ ໃຫ້ສີຍາວໆ ຄືຮອນໄກ່. ໂອ້ ໄປຕັດຮ້ານໃດນີ້ຫະ? ຊ່າງບົວບໍ? ຊ່າງບົວ ເອີ ຊ່າງບົວ. ເອີ ຕັດຟຣີອີກເນາະ. ເອີ ມາທ່ຽວເນາະ ຕັ້ງໃຈມາທ່ຽວ ມາຫາຫຼິ້ນເນາະ ເບີຍບໍ? ເອີ ມາຫຼິ້ນເນາະ ເບີຍ ມາ. ເອີ ເຮືອນຊານເພື່ອນເຖິງແລ້ວ. ເອີ ການລະເພິ່ນໄດ້ລະ. ເອີ ແມ່ນໆໆ ລ່ຳລວຍ. ແມ່ນໆໆ ພີ່ນ້ອງເອີຍ ຊິມີຫຍັງ. ເອີ ແມ່ນໆໆ ພຸ້ນ ຕັ້ງສາແລ້ວຍ້ອນ. ເອີ ເວີຍກໍມາເລີຍ. ໂດຍ ເວີຍກໍ ກິນເນື້ອຢູ່ ບໍ່ ພຸ້ນ ເອົາເວີຍກໍມາແລ້ວ. ມາດິ ຟາເລີຍ ມາພີ້ກ່ອນ. ເອົາໄດ້ ໄປສາກແບັດບໍ່? ອໍ ເອົາ ພີ່ນ້ອງເອີຍ ນີ້ກໍມາກັນຄົບໜ້າຄົບຕາເນາະ ຕັ້ງໃຈຢາກມາທ່ຽວ. ໂດຍ. ອໍ ເປັນໄດຊິແລ້ວແລ້ວເນາະ ເຮືອນເຈົ້າເນາະ. ໂອ້ ກໍຍັງແຫຼະ. ຍັງ ນ້ຳໃຊ່ ນ້ຳມາ. ອໍ ມາໃຫ້ມັນແຈບລະອຽດ ຈັ່ງ ແມ່ນ ຈັ່ງຊິໄດ້ເອົາ ເທພື້ນ. ເອີ ຊ່າງປູນກັບຊ່າງແຮ່ຊາຍມາເພີ່ມອີກຢູ່ມື້ນີ້ກະ. ມາຮອດແລ້ວບໍ່ ຫຼືວ່າໃດໆ ເບິດ ຫຼາຍປານໃດ ອັນທາງອັນເຮືອນລຸງໂຈ້ຍ ບ່າວແສນ? ບໍ່ໄດ້ລວມແລ້ວລະ. ໄດ້ແລ້ວ. ຍັງຊິລຸກ ຍັງຊິລຸກ. ອໍ ແລ້ວກ່ອນ. ໂດຍ ຊື້ອັນນັ້ນອັນນີ້ມາເທື່ອລະຢ່າງເນາະ. ຫຼາຍຢູ່ໃດ໋. ແຕ່ເຈົ້າກໍໃຊ້ກໍໝູນ 2 ລ້ານນີ້ເດ້. ແມ່ນໆໆ ເອີ ລວມໄປລວມມາກໍບໍ່ແມ່ນນ້ອຍນະ. ເອີ ເນາະ ກໍບໍ່ທຳມະດາພີ່ນ້ອງເອີຍ ເຮັດເຮືອນເຮັດຊານເນາະ. ໂດຍ. ເອົ້າ ໄປພຸ້ນ ອອກມາລະ ພຸ້ນນະ ພຸ້ນ ທາງລູກ ນີ້ ເອີ ອັນນັ້ນກໍໄດ້ພີ່ນ້ອງເອີຍ ຂຶ້ນມາ ຢູ່ດີມີແຮງເນາະ ລຸງໂຈ້ຍເນາະ. ໂດຍ ໂດຍ. ໂອ້ ຄິດຮອດຄິດເຖິງຢູ່. ເອີ ຄິດຮອດຄິດເຖິງ. ໂດຍ ໂດຍ ໂດຍ. ວ່າຄິດ ໂອ້ ວ່າເພິ່ນເປັນມາແບບຈັກເທື່ອວ່າ ມາກິນນ້ຳກິນໃນກໍເປັນມາຫາບໍ່ຕິ ເຮົາກິນຕາມ. ເອີ ເອີ ດີມີແຮງທຸກທຸກສາຍ. ເອີ ດີ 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 ດີ. ລ່ຳລວຍຄູ່ຄົນ. ໂດຍ ໂດຍ ໂດຍ. ເອົາ ດີໃຈນຳເດີ ໂດຍ ໂດຍ ຊິເຮືອນກໍຊິແລ້ວແຫຼະ. ເອົາ. ຂອບໃຈເພິ່ນ ແມ່ນໆໆ ເພິ່ນພໍແລ້ວກໍ ໄປຍ່າງເຂົ້າໄປຫຼິ້ນ ເຂົ້າໄປຍ່າງໄປ ໄປເຮືອນເວີຍ ໄປ ໄປຍ່າງໄປເບິ່ງດູ ຖ່າຍແລ້ວບໍ່? ຮະ ໄປລຸງຈ້ອຍ ເຂົ້າໄປພຸ້ນ ເຂົ້າໄປທັກທາຍເບິ່ງດູພຸ້ນ ເປັນຈັ່ງໃດ? ພຸ້ນ ພີ່ນ້ອງເອີຍ ລຸງຈ້ອຍກໍມາບາດນີ້ ເອົ້າ ເພິ່ນກໍມາພົບພໍ້ກັນເນາະ ຊີວິດດູ ອັນນີ້ກໍທຸກຍາກເບິ່ງ ວ່າ ເຮີ້ຍ ພີ່ນ້ອງຂອງພໍ່ ແຕ່ວ່າຖືກຄຸກຢູ່ເມືອງໄທຢູ່ບໍ່? ງານ ເຫັນບໍ່? ບໍ່ໄດ້ເຫັນໜ້າເຫັນຕາ ແຕ່ວ່າຫາເຂົາຍັງນ້ອຍໆ ຫາກໍເຫັນໜ້າເຫັນຕາ ນະ ເລື່ອງຈິງເລີຍບໍ່ນີ້ລຸງ? ລາວໄປແຕ່ ພີ່ນ້ອງທາງຂ້ອຍນີ້ແຫຼະ ພີ່ນ້ອງອີກແລ້ວ ພີ່ນ້ອງອີກແລ້ວ ອີຫຍັງ ເອົາໄປຢືນພຸ້ນ ໄປຢືນຄູ່ກັນພຸ້ນ ພໍ່ແມ່ລາວ ລາວຕາຍປະໃຈຍັງນ້ອຍໆ ວ່າ ເອົ້າ ແມ່ນໆ ຄົນລຸງຈ້ອຍ ເຂົ້າໄປຊະ ຍັງນ້ອຍໆນີ້ຊ້ຳຢູ່ນີ້ ພໍ່ຍັງຈົນບໍ່ຮູ້ເລີຍ ຕອນເຈົ້າໄດ້ເບິ່ງອະໄລ ໄດ້ຍິນຂ່າວວ່າພໍ່ຜູ້ນີ້ຜູ້ນັ້ນ ໂອ້ ລູກຫຼານພໍ່ຕູ້ນີ້ແຫຼະ ລູກຫຼານເຈົ້າອີກນະນີ້ຫະ ພໍ່ຂອງເຂົານີ້ຊື່ວ່າ ແມ່ຕູ້ເພື່ອນຫັ້ນລະ ເປັນອັນເອື້ອຍຂອງແມ່ຂອງພໍ່ຕູ້ ໂອ້ ວ່າຊັ້ນນະ ຊ່ຳລູກຫຼານ ພີ່ນ້ອງລຸງຈ້ອຍເອງຊະເນາະ ໂດຍ ເອົາແລ້ວວ່າຊັ້ນອີກເນາະ ສະເພາະໜ້າຕາຄ້າຍໆຄືກັນ ຄ້າຍໆຄືກັນເນາະ ໄດ້ຍິນເຂົາເວົ້າ ຍາດພີ່ນ້ອງເທບສະໂນນກໍຫຼາຍວ່າແບບນີ້ ລາວກໍໃຫຍ່ບໍ່ ແບບ ລາວນີ້ຍັງບໍ່ຮູ້ ລາວໃຫຍ່ຊ່ຳນີ້ແລ້ວ ຊ່ຳນີ້ແລ້ວເຂົ້າໄປເມືອງໄທເລີຍ ໂດຍ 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 10 20 ປີກໍບໍ່ໄດ້ເງິນຈັກກີບ ບໍ່ໄດ້ຍິນຂ່າວວ່າຢູ່ຕຳຫຼວດສົ່ງມາວ່າ ແລ້ວໄປເອົາເມຍຢູ່ໃສ ເມືອງໄທພຸ້ນ ເອົາຢູ່ພີ້ບໍ່ຈັ່ງໄປ ເອົາຢູ່ພີ້ ເອົາ ພີ່ນ້ອງເອີຍ ຟ້າກະຮ້ອງ ພີ່ນ້ອງ ເວລາຊິປິດໂໝດເຄື່ອງບິນກໍອັນຕະລາຍ ຕ້ອງໄວ້ນ້ຳນະ ບ້ານຫຍັງນາວາ ໜອງຊິມບໍ່ ນາວາ ບ້ານນາວາ ແລ້ວລູກຈັກຄົນ? ໄດ້ສອງ ນີ້ໃສ່ລະຜູ້ໜຶ່ງ ລູກ ສະບາຍດີລຸງນັ້ນນະ ສະບາຍດີ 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 ໂອ້ຍ ນອນ ຫຼັບເລີຍເນາະ ບໍ່ສະບາຍເນາະ ອັນນີ້ກໍບໍ່ໄດ້ເວົ້າພາສາລາວເທິງເຮົາເດ້ ເວົ້າພາສາລາວເນາະ ແລ້ວພາສາໄທບໍ່? ພາສາໄທ ເຂົາເກີດຢູ່ພຸ້ນນະ ແມ່ນແຫຼະ ແມ່ນ ໂອ້ ສ່ວນຫຼາຍເວົ້າພາສາໄທບໍ່? ໂດຍ ອໍ ພາສາລາວ ພາສາລາວ ເຄີຍເດ້ ພາສາລາວກໍຍັງບໍ່ຄ່ອຍຮູ້ປານໃດເນາະ ກໍບໍ່ມີຄົນມາຫຼິ້ນນຳນະ ເດັກນ້ອຍ ຕັ້ງແຕ່ເກີດຫັ້ນໃດ ແບບຄົນລາວເຮົານີ້ເນາະ ຄົນລາວເຮົາໄປຢູ່ລາວເທິງນີ້ ບໍ່ຈັກພາສາລາວເທິງນີ້ ຄັນຮູ້ເວົ້າພາສາລາວເທິງນີ້ ຄວາມລາວບໍ່ຮູ້ໄດ ແຕ່ຮູ້ຢູ່ ແຕ່ວ່າເວົ້າບໍ່ອ່ອນນີ້ ບັກພອນບ້ານຂ້ອຍນີ້ ສາມສີ່ຄົນນັ້ນແຫຼະ ບັກເປັນລາວເທິງແຫຼະ ເວົ້າພາສາລາວກໍແກະແຫຼະ ຕົວນີ້ແຫຼະລາວ ອັນນີ້ວ່າລາວແທ້ໆ ກໍລາວມັນເວົ້າບໍ່ເປັນເນາະ ລົງພາສາລາວ ແມ່ນ ບັດນີ້ຢູ່ພາສາລາວເທິງ ມັນຢູ່ເທິງນັ້ນນະ ບັດນີ້ຊິເວົ້າພາສາລາວ ລາວລຸ່ມ.